ໃນຕອນແລງວັນທີ 6 ມັງກອນ 2018 ທີ່ສະໜາມກິລາບານເຕະຫຍ້າທຽມລ້ານຊ້າງ ບ້ານໜອງໄຮ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ໄດ້ມີການແຂ່ງຂັນເຕະບານມິດຕະພາບ ລະຫວ່າງທີມສູນໂຄສະນາຂ່າວສານການສຶກສາ ແລະ ກິລາ ກະຊວງສຶກສາທິການ ແລະ ກິລາ ຕັ້ງແຕ່ 45 ປີຂຶ້ນໄປ ທີ່ລວມເອົາບັນດານັກເຕະອະດີດທີມຊາດຫຼາຍຮຸ່ນ ຕາງໜ້າໃຫ້ກະຊວງສຶກສາທິການ ແລະ ກິລາ ພົບກັບທີມສະມາຄົມກິລາຄົນເຊື້ອຊາດລາວທີ່ອາໄສຢູ່ແຂວງເກເບັກ ປະເທດແຄນາດາ ເນື່ອງໃນໂອກາດທີ່ເດີນທາງມາຢ້ຽມຢາມບ້ານເກີດເມືອງນອນຢູ່ລາວ ໂດຍໃຫ້ກຽດເຂົ້າຮ່ວມຊົມຂອງທ່ານຮອງສາດສະດາຈານປະລິນຍາເອກ ກອງສີ ແສງມະນີ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ ແລະ ທ່ານ ພາລັກ ທິລະກຸນ ຫົວໜ້າສະມາຄົມກິລາຄົນເຊື້ອຊາດລາວແຂວງເກເບັກ ປະເທດແຄນາດາ, ມີບັນດາຫົວໜ້າ, ຮອງຫົວໜ້າກົມ ກະຊວງສຶກສາທິການ ແລະ ກິລາ, ກະຊວງການຕ່າງປະເທດ, ຜູ້ອຳນວຍການສູນ, ອະດີດນັກກິລາທີມຊາດ ແລະ ນັກກິລາທັງສອງຝ່າຍ ຕະຫຼອດຮອດກອງເຊຍ ເຂົ້າຮ່ວມຢ່າງເປັນຂະບວນຟົດຟື້ນ. ການແຂ່ງຂັນກິລາຄັ້ງນີ້ ນອກຈາກເປັນການຮັດແໜ້ນຄວາມສາມັກຄີ, ມິດຕະພາບ ແລະ ແລກປ່ຽນບົດຮຽນລະຫວ່າງທັງສອງພາກສ່ວນ, ຍັງເປັນການສ້າງຂະບວນການຄຳນັບຊົມເຊີຍວັນສຳຄັນຕ່າງໆຂອງຊາດ, ໂດຍສະເພາະແມ່ນສ້າງຂະບວນການຕ້ອນຮັບວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 69 ປີ ທີ່ກຳລັງຈະໝູນວຽນມາບັນຈົບຄົບຮອບອີກວາລະໜຶ່ງ, ໄປຄຽງຄູ່ກັບການສະເຫຼີມສະຫຼອງການເປີດປີທ່ອງທ່ຽວລາວ 2018 ເຊິ່ງໄດ້ຮັບການສະໜັບສະໜູນດ້ານງົບປະມານຈາກກົມການສຶກສາແສງສະຫວັນ, ສ່ວນບໍລິສັດລ້ານຊ້າງອິນທາ ຄອບໂປເຣຊັນ ເອື້ອເຟື້ອສະຖານທີ່ຈັດການແຂ່ງຂັນ, ຂະນະທີ່ຜົນການແຂ່ງຂັນ ທີມສະມາຄົມກິລາຄົນເຊື້ອຊາດລາວ ເປັນຝ່າຍເອົາຊະນະໄປ ທັງທີມເຕັງ ແລະ ທີມສຳຮອງ.